ມາ ບາດນີ້ເນາະ ບ່າວທອງຊິສອນວິທີນີ້ ປັ້ນເຂົ້າເນາະ ຕີເຂົ້າເນາະພີ່ນ້ອງເນາະ. ນີ້ ນີ້ວິທີຕີເນາະ ແຕ່ເກົ່າບູຮານພຸ້ນເນາະ ຍັງສືບຕໍ່ຢູ່ດຽວນີ້ເນາະ. ຈັກໄປບໍ່ໄດ້ພີ່ນ້ອງເອີຍເນາະ ທາງມັນຍາກເນາະ ຈັກມັນໜັກເນາະ ມານາບໍ່ໄດ້ເນາະ ເພາະວ່າມັນມີແຕ່ຂີ້ຕົມເນາະ. ໄປແຕ່ລົດໄຖກໍຍັງຄາພີ່ນ້ອງເອີຍ ຍັງໄປບໍ່ໄດ້ ບໍ່ໄປຈັກແຮງເວນເລີຍເນາະ ແຮງໄປບໍ່ໄດ້ເລີຍບາດນີ້ ກໍເລີຍຈຳເປັນເນາະ ເສຍໄວ້ກໍຝົນມັນຊິຕົກແດ່ວ່າເນາະ ຄຶ້ມໆຢູ່ ກໍເລີຍຕີເອົາເນາະ. ເລີຍຖ້າວ່າຖ້າຈັກກະເຂົ້າມັນກໍໝົດແຫຼະເນາະພີ່ນ້ອງເນາະ ມັນກະຖືກນ້ຳຖືກຫຍັງເນາະ ກໍເລີຍຕີເອົາ. ນີ້ ຈັບອີກບາດນີ້ເນາະ ບໍ່ໄຫວແລ້ວ ເມື່ອຍ ບາດສອງບາດກໍເມື່ອຍແລ້ວເນາະ ມັນກໍດົນແລ້ວເນາະ ແຕ່ຕອນປີ 2013 ປີ 2014 ເນາະ ຕີເນາະ ຕີໃສ່ມືເນາະພີ່ນ້ອງເນາະ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເຊັ່ນເກົ່າເຊັ່ນເຄີຍເນາະ ພໍ້ກັບບ່າວທອງ Channel ເຊັ່ນເກົ່າ. ມາມື້ນີ້ພີ່ນ້ອງ ມາບ່າວທອງຊິມາປັ້ນເຂົ້າເນາະ ຄືຕີເຂົ້າເນາະ ບໍ່ໄດ້ປັ້ນເນາະພີ່ນ້ອງເນາະ ຄືວ່າອັນນັ້ນຈັກມາບໍ່ໄດ້ເນາະ ທາງມັນຍາກ ຂະໜາດລົດໄຖໄປກໍຍັງໄປບໍ່ໄດ້ເນາະ. ແລ້ວມື້ອື່ນເຮົາຊິມາແກ່ເຂົ້າເນາະ ແລ້ວເຮົາຊິໃຫ້ FC ເບິ່ງເນາະ ທາງເນາະ ວ່າຊິໄປໄດ້ບໍ່ເນາະ. ລົດໄຖໄປໄດ້ ແຕ່ວ່າເຮົາຖືຈັກ ຈັກມັນໃຫຍ່ເນາະ ມັນໜັກ ແລ້ວມັນໄປບໍ່ໄດ້ເນາະພີ່ນ້ອງເນາະ. ແລ້ວເຮົາກໍຈັບເຂົ້າຕີເອົາເນາະ ຈັບເຂົ້າຕີເອົາ ກໍບໍ່ຢາກຕີຄືກັນພີ່ນ້ອງເອີຍເນາະ. ແຕ່ເຮັດແນວໃດເນາະ ຝົນກໍຊິຕົກນຳອີກເນາະ ຊິລໍຖ້າໃຫ້ມັນແດດ ກໍໃຫ້ທາງມັນແຫ້ງກ່ອນເນາະ ກໍເຮັດບໍ່ໄດ້ເນາະ. ເພື່ອຖ້າໃຫ້ທາງມັນແຫ້ງ ກໍຝົນມັນກໍຕົກແລ້ວເນາະ. ເພາະສະນັ້ນເຮົາກໍເລີຍຕີໄວໆເລີຍເນາະ ຕີເລີຍ ເອົາມືຕີເອົາເນາະ ຕີລຸນເຂົ້າເນາະພີ່ນ້ອງເນາະ. ເຮັດຄືເກົ່າແຕ່ສະໄໝໂບຮານເຮົາຫັ້ນແຫຼະເນາະພີ່ນ້ອງເນາະ. ບໍ່ວ່າກັນເດີພີ່ນ້ອງເດີ ຢູ່ໃສຢູ່ໃສກໍແລ້ວແຕ່ເນາະ. ເຫັນຄລິບນີ້ແລ້ວກໍສົ່ງກຳລັງໃຈໃຫ້ແດ່ເດີພີ່ນ້ອງເດີ ບໍ່ວ່າຢູ່ໃກ້ຢູ່ໄກເນາະ ຢູ່ໃສກໍແລ້ວແຕ່ ມອບກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ນີ້ ເອື້ອຍກໍຕີໆເນາະ ໃຫ້ມັນຫຼົ່ນເນາະ. ເຂົ້ານີ້ມັນຫຼົ່ນງ່າຍເນາະ ພາສາຂອງຂ້ອຍຈະເອີ້ນວ່າເຂົ້າພັນແພເນາະ. ເຮົາຕີມັນຈະຫຼົ່ນເນາະ ມັນຫຼົ່ນງ່າຍເນາະ. ນີ້ ເບິ່ງນີ້ ຂ້ອຍຈັບນີ້ ເຂົ້າມັນດົກໆອີ່ຫຼີ ເຂົ້ານີ້ພີ່ນ້ອງເນາະ. ນີ້ ບາດດຽວຊື່ນີ້ກະຊິໝົດແລ້ວ ເຫັນບໍ່? ສອງສາມບາດກະເບິດເລີຍ ຖິ້ມເລີຍ. ອອກເອົາແທ້ເອົາວ່າເນາະ. ນີ້ ສອງສາມບາດກະຖິ້ມເລີຍເນາະພີ່ນ້ອງເນາະ. ນີ້ ເຮົາຕີຕະຫຼອດເລີຍເນາະ ຕີຈົນເບິດເລີຍເນາະ ຕີຈົນເບິດມື້ນີ້ເລີຍ. ຊິເອົາມາຈັກກະເອົາມາບໍ່ໄດ້ເນາະ ທາງມັນຍາກພີ່ນ້ອງເອີຍ ຍາມຝົນຊ້ຳ. ວ່າຊິຖ້າໃຫ້ທາງມັນແຫ້ງກະບໍ່ໄດ້ເນາະ ເພາະວ່າຝົນກະຊິຕົກເນາະ. ເອົາໄວ້ນີ້ເຂົ້າບໍ່ໄດ້ເນາະ ເພາະວ່າຢ້ານເຂົາລັກ ຫຼືວ່າອັນນັ້ນເນາະ ຊິຍາກ. ນີ້ກໍມັນກໍເກືອບອັນນັ້ນແລ້ວເນາະ ເກືອບຕອດແລ້ວເນາະ. ນີ້ແບ່ງຢ່າງນີ້ທຸກຄົນນີ້ເນາະ ບ້ານຜູ້ໃດເອີ້ນແບບໃດບອກ ຄອມເມັນມາແດ່ເດີພີ່ນ້ອງເດີເນາະ. ນີ້ແມງງອດພີ່ນ້ອງເອີຍ ລັກລີແລ້ວພີ່ນ້ອງ ນີ້ ເຊື່ອງເຂົ້າໃນແລ້ວ ຂ້ຽວອອກ ຂ້ຽວອອກ ນີ້ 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 ເຫັນບໍ່? ເກືອບຕອດມືແລ້ວພີ່ນ້ອງເອີຍເນາະ. ນີ້ໂຕບັກໃຫຍ່ເນາະ ຜ່າເລີຍມັນນີ້ ຜ່າຖິ້ມເລີຍບັດນີ້ເນາະ. ແມງງອດກຳລັງເປັນລາຄາເນາະ ຢູ່ບ້ານເຮົາເນາະ. ເຂົາຊື້ເປັນໂລເດີພີ່ນ້ອງເດີ. ຕາຍຍັງ ຍັງບໍ່ຕາຍເນາະ ຍັງບໍ່ຕາຍ ຂອງແທ້ເນາະ. ຜູ້ໃດທີ່ກ່ຽວເຂົ້າກ່ຽວນ້ຳ ລະວັງເດີພີ່ນ້ອງເດີເນາະ ມັນຕອດເນາະ. ຈັບກໍຢ້ານໆແດ່ເນາະ ເພາະວ່າຢ້ານມັນຕອດເນາະ ຕອດກໍເຈັບເຕີບແລ້ວເນາະ. ຊ້ຳຕໍ່ຕອດເລີຍໂຕນີ້ກະ ເບິ່ງໂຕມັນນີ້. ນີ້ກະຖິ້ມໄດ້ສອງສາມເປົາແລ້ວພີ່ນ້ອງເອີຍ ພາກນັ້ນສອງເປົານະ ສີ່ເປົາແລ້ວເນາະ. ມາພີ່ນ້ອງມາ ຜູ້ໃດວ່າງມາຊ່ອຍແດ່ເດີນີ້. ບ່າວທອງຊິປັ່ນເຂົ້າແລ້ວນີ້ເນາະ ນີ້ ປັ່ນແບບບູຮານແຕ່ເກົ່າເນາະ ນີ້. ເອີຍ ຕີແລ້ວບັດນີ້ນ້ອງເອີຍ ມາ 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 ເບິ່ງ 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 ກຳລັງຊິຕີແລ້ວບັດນີ້. ນີ້ວິທີມັນເນາະ ນີ້. ຕີຮຽບຮ້ອຍນີ້. ຕີ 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 ຕີຕະຫຼອດເນາະ ພີ່ນ້ອງເນາະ. ຕີຈົນໝົດເລີຍບັດນີ້ເນາະ ຫຼາຍແລ້ວ ໄດ້ສີ່ຫ້າເປົາແລ້ວເດີພີ່ນ້ອງເດີ. ນີ້ ຈັບມາອີກແລ້ວເນາະ ບັດນີ້ເນາະ. ວ່າບໍ່ເປັນ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ພາກສຽງໃໝ່ໆເນາະ ຍັງບໍ່ເຄີຍຊິນກັບອັນນັ້ນ ເຄື່ອງສຽງເນາະ. ກຳລັງຫຼິ້ນໃໝ່ໆ ຕັດຕໍ່ກໍຍັງບໍ່ເປັນເດີພີ່ນ້ອງເດີ. ຜູ້ໃດເປັນກໍຄອມເມັນວິທີບອກແດ່ເນາະ. ມື້ແລກ ມື້ແລກ ກຳລັງເຮັດໃໝ່ໆ ມັນກໍເຄາະໆເຂີນໆແດ່ເນາະ ເວົ້າເນາະ ເວົ້າບໍ່ຖືກຄໍເນາະ. ຕີແນວໃດກໍຕີບໍ່ແລ້ວມື້ນີ້ເນາະ ແຕ່ກໍຕີປະມານມື້ອື່ນແລ້ວເນາະ ມື້ອື່ນແລ້ວຕອນແລງເນາະ ສອງມື້ຕີເນາະ. ບໍ່ແມ່ນງ່າຍເນາະພີ່ນ້ອງເນາະ ເພື່ອຊິໄດ້ເຂົ້າຮອດເຮືອນເນາະ. ທາງມັນຍາກເນາະພີ່ນ້ອງເນາະ ວ່າທາງບໍ່ຍາກກະປັ່ນຈັກເອົາບໍ່ຮອດຊົ່ວໂມງເນາະ ເຂົ້າສ່ຳນີ້ເນາະ. ແຕ່ທາງມັນຍາກ ຈັກໄປບໍ່ໄດ້ເນາະ ກໍເລີຍຕີເອົາເນາະ. ຊິຂົນເອົາເມືອຮອດເຮືອນກະມັນຍິ່ງຍາກຄືເກົ່າເນາະພີ່ນ້ອງເນາະ. ເຮັດແນວໃດກໍຍາກ ກໍເລີຍຕີເລີຍໄປເນາະ ຕີຢູ່ນີ້ເລີຍສະບາຍ. ເອົາເມືອເຂົ້າເປັນເປົາເປັນເປົາເລີຍເນາະ ເມືອຮອດເຮືອນມັນຈະງ່າຍ. ນີ້ ເມື່ອຍແລ້ວພີ່ນ້ອງເອີຍ ເມື່ອຍແລ້ວ. ເອົາມືອີກບາດນີ້ເນາະ ເອົາເທື່ອລະມັດ ເທື່ອລະມັດອີກບາດນີ້ ບໍ່ໄຫວແລ້ວ ເມື່ອຍເນາະ ບໍ່ວ່າຫຍັງດອກ ບໍ່ເຄີຍ ດົນແລ້ວເນາະ ບໍ່ເຄີຍຕີມືເນາະ ເຫັນແຕ່ມື້ນີ້ມື້ແລກເນາະ ຕີມື ໂອ້ ມັນກະຊິໄປແນວອື່ນແລ້ວເນາະ ຄວາມເມື່ອຍ. ເມື່ອຍກໍອົດທົນເນາະ ໃຫ້ມັນແລ້ວຊະ ຈັ່ງໃດກໍສອງມື ສູ້ໆເນາະ. ເອື້ອຍເຮົາກໍຕີເນາະ ຕີຄືກັນ ສ່ວນຫຼາຍມີແຕ່ເພິ່ນເລີຍຊິຕີເນາະ ເຮົາບໍ່ຄ່ອຍຕີເນາະ ຕີສອງສາມບາດກໍຢູ່ ສອງສາມບາດກໍຢູ່ເນາະ. ນີ້ ຕີແລ້ວ ຕີແລ້ວກໍປັດ ປັດ ປັດ ປັດເນາະ ໃຫ້ມັນສະອາດ ເອົາແຕ່ເຂົາງາມໆເນາະ. ນີ້ ນີ້ ເຫັນບໍ່? ເລິກແລ້ວ ເຫັນບໍ່? ເຂົາມີແຕ່ງາມໆເດີ ເຂົາເດີ ພີ່ນ້ອງເດີ ເປັນໜ່ວຍ ເປັນໜ່ວຍເນາະ ເຂົາໜ່ວຍໃຫຍ່ເນາະ ໂຕນີ້ເນາະ ໝາກມັນໃຫຍ່ໂຕນີ້. ນີ້ ຍັງສ່ຳນີ້ເນາະ ພີ່ນ້ອງເນາະ. ນີ້ຄັບ ນີ້ໝໍນີ້ກະປັ່ນເຂົ້າຄືກັນ ມັນກະຕີຄືກັນເນາະ. ຂໍໂທດຂໍອະໄພເດີພີ່ນ້ອງເດີ ເປັນຫວັດເນາະມື້ນີ້ເນາະ. ຢ່າວ່າກັນໄດ໋ເນາະ. ເປັນຫວັດແດ່ມື້ນີ້ນີ້ ຕີເອົາມືຕັດນີ້ ເບິ່ງພີ່ນ້ອງ ນີ້ເຫັນບໍ່ ເຂົ້າ ຂໍໂທດຂໍອະໄພເດີພີ່ນ້ອງເດີ. ເວົ້າສຽງກໍບໍ່ຄ່ອຍອອກປານໃດເນາະ ເພາະວ່າເປັນຫວັດມື້ນີ້ເນາະ ເປັນຫວັດກໍພາກສຽງພີ່ນ້ອງເອີຍເນາະ ເພື່ອໃຫ້ໄດ້ຄລິບ ເທື່ອລະຄລິບສອງຄລິບລົງ ບໍ່ແມ່ນງ່າຍເນາະ ເຖິງວ່າກໍບໍ່ມີເວລາແດ່ເນາະ ບໍ່ມີເວລາຖ່າຍ ກໍມີແຕ່ວ່າພາກສຽງເອົາເນາະພີ່ນ້ອງເນາະ. ອອກສຽງຕົວຈິງບໍ່ໄດ້ເນາະ ມີແຕ່ພາກເອົາເດີພີ່ນ້ອງເດີ ຢ່າວ່າກັນເດີເນາະ ຄາວຽກເນາະ ປັ່ນເຂົ້າແດ່ ຢາກນະ ເວົ້າສູ່ FC ຟັງແດ່ເນາະ ມັນກະຊິຍາກໆແດ່ໜ້ອຍໜຶ່ງເນາະ ເພາະວ່າເຮົາຊິປັ່ນເຂົ້າໃຫ້ມັນແລ້ວເນາະ. ດຽວຄລິບໜ້າເນາະ EP 3 EP 4 ເນາະ ເຮົາຊິວ່າຖ່າຍຕອນເຮົາກ່ຽວເຂົ້າເນາະ ກ່ຽວເຂົ້ານາໃຫ້ເບິ່ງວ່າເຂົ້ານາເຮົາຊິງາມສ່ຳໃດເນາະ ໄປເບິ່ງກັນເລີຍເນາະ EP